ຊາດລາວເຮົາ. ສ້າງຊາດນັບແຕ່ປາງເຈົ້າຟ້າງຶ່ມເປັນຕົ້ນມາ ທີ່ຕັ້ງອ້ອມຮອບປະເທດເຮົາ ຊຶ່ງມີພົນລະເມືອງຫຼາຍກວ່າພົນລະເມືອງລາວເຮົາຕັ້ງ 10 ເທົ່າ, ດຳເນີນສົງຄາມທາງການເມືອງ ແລະ ການທະຫານ ຮຸກຮານລາວເຮົາຕະຫຼອດເກືອບ 20 ປີ. ແຕ່ສຸດທ້າຍ ຊະນິດສົງຄາມທົດລອງຂອງທິດສະດີນິກສັນ ກ່ອນໜ້ານີ້ເກືອບ 20 ປີ ພາຍຫຼັງສັນຍາເຈເນວປີ 1954 ລັດທິຈັກກະພັດອາເມລິກາໄດ້ກະໂດດເຂົ້າປະເທດເຮົາ, ສ້າງກົງຈັກປົກຄອງໃໝ່ນິຍົມອາເມລິກາ, ປະກອບ ແລະ ຈັດຕັ້ງກອງທະຫານເລວຮັບຈ້າງເກົ່າ. ທາງດ້ານການເມືອງ, ປະຊາຊົນເຮົາໄດ້ທຳລາຍທຸກກົນອຸບາຍຍຸດທະສາດການເມືອງຂອງລັດທິຈັກກະພັດອາເມລິກາໃຫ້ແຕກສະຫຼາຍໄປຕະຫຼອດມາເກືອບ 20 ປີ.